ສະບາຍດີເນາະອາຈານ. ສະບາຍດີເຈົ້າ. ພໍດີມື້ນີ້ກະມີຄຳຖາມເນາະອາຈານເນາະ ມີຄຳຖາມ ເຊື່ອວ່າຫຼາຍຄົນກະຢາກຮູ້ຄຳຕອບຄືກັນ. ຫຼັກໆເລີຍກະຄືເນາະ ໜຶ່ງ ອາຈານມາແບບບໍ່ໄດ້ນັດໝາຍ, ສອງ ປາຍທາງຂອງເຮົາກະຄືມາລ່ອງແຈ້ງ. ສະແດງວ່າເຮົາມາຫຍັງ ມາລ່ອງແຈ້ງນີ້. ແລ້ວບັດນີ້ການທີ່ມານີ້ຄິດວ່າມາງຽບແລ້ວ ແຕ່ຫຼາຍຄົນກະອາດຈະຢາກຮູ້ຄຳຕອບວ່າ ອາຈານຕ້ອງມີອີ່ຫຍັງແນ່ໆ ອີ່ຫຍັງແນ່ນອນ ພາບຫຼຸດແນ່. ນັ້ນແຫຼະເນາະ ຕ້ອງໄດ້ຢູ່ໜ້າດ້ານ. ນັ້ນແຫຼະ ປິດໜ້າປິດຕາແລ້ວ ຢາກຮູ້ເຫດຜົນເນາະ ຫຼາຍຄົນກໍຢາກຮູ້ ຊ່ວຍອາຈານແນະນຳຕອບເບິ່ງດູວ່າມັນເປັນຈັ່ງໃດອາຈານ ສຳລັບໃນການມາຄັ້ງນີ້. ເອົາເນາະ ກະສະບາຍດີທຸກຄົນ. ກະຢ່າງທີ່ຮູ້ໆກັນວ່າໃນກະແສຄວາມນິຍົມໃນຕອນນີ້ ຫຼາຍຄົນກະຕິດຕາມພາລະກິດ ເພາະວ່າກະດ້ວຍຄວາມເປັນຫ່ວງທັງສອງຄົນທີ່ຕິດຢູ່ໃນຖ້ຳ ວ່າພວກເຮົາເນີ້ຍຈະສາມາດສານຕໍ່ສືບຕໍ່ພາລະກິດໄດ້ສ່ຳໃດ ແມ່ນບໍ່? ກະເລີຍກັບໄປບ້ານນີ້ກະຍັງເປັນຫ່ວງຢູ່ ແລ້ວກະຄຸຍກັບທີມຢູ່ຕະຫຼອດ ຢາກຫາວິທີຊ່ອຍເຫຼືອໃຫ້ໄດ້ໄວທີ່ສຸດນະ ກະເລີຍເລືອກທີ່ຈະມາແບບງຽບໆ. ເດີນທາງມາເນີ້ຍ ມາເບິ່ງພື້ນທີ່ວ່ານັ້ນຕໍ່ໄປ ມາປະເມີນເບິ່ງສະຖານະການ ວ່າສະຖານະການເໝາະລະຍັງທີ່ຈະເປີດພາລະກິດຕໍ່. ຖ້າເກີດວ່າເໝາະ ກະຈະໄດ້ສານຕໍ່ໃນເລື່ອງຂອງເອີ້ນທີມເຂົ້າມານະຮະ. ແຕ່ວ່າພໍມາເບິ່ງແລ້ວນີ້ກະຕ້ອງບອກວ່າ ຂໍ້ຈຳກັດໃນການເຮັດວຽກເຮັດພາລະກິດນີ້ ມັນຍັງຢູ່ໃນຂອບເຂດຂອງອັນຄວາມອັນຕະລາຍຢູ່ ທັງມໍລະສຸມ ທັງນ້ຳທີ່ມາເຕີມຫຼາຍກວ່າເກົ່າພ້ອມ ຫຼາຍກວ່າເກົ່າ. ແລ້ວມານີ້ກໍມາຕົງຈັງຫວະບຸນບັ້ງໄຟນະ ມາຕົງຈັງຫວະບຸນບັ້ງໄຟ ກໍເລີຍໄດ້ໄປພົບທ່ານເຈົ້າເມືອງນຳຢູ່ໃນງານບຸນບັ້ງໄຟ ກໍປຶກສາກັນນະວ່າເຮົາຊິເຮັດຈັ່ງໃດນະ ພໍຈະມີແນວທາງເປີດພາລະກິດໄດ້ບໍ່? ແຕ່ມະຕິສ່ວນລວມພິຈາລະນາແລ້ວວ່ານີ້ ມັນຍັງສ່ຽງ ສ່ຽງຫຼາຍເລີຍລະນະຄັບ ແລ້ວກະໄທມລາຍນີ້ຍັງບໍ່ທັນຄວນເປີດພາລະກິດ ກະຍັງບໍ່ສາມາດເຮັດຫຍັງໄດ້ນະ. ຈັງຫວະພໍດີນ້ອງບຸນເອນະຄັບ ທີມຕຸນທີ່ເຮັດວຽກຢູ່ນຳກັນນີ້ ເພິ່ນກະຊອກຫາພີ່ຊາຍບໍ່ທັນໄດ້ພໍ້ນະ ຢູ່ຮ່ວມງານກັບພວກເຮົາມາແຕ່ຕົ້ນເນາະ. ແມ່ນລະ. ແລ້ວເພິ່ນກະສົ່ງຂ່າວວ່າຜູກແຂນ ເອີ້ນຂວັນເພິ່ນ ກະເລີຍໄດ້ມາຢ້ຽມຢາມນ້ອງເຂົານຳ ຖືໂອກາດມາຢ້ຽມເຂົານຳ ແລ້ວກະນອກຈາກນັ້ນແລ້ວກະໄດ້ໄປປະເມີນໜ້າງານແລ້ວ ຕ້ອງບອກວ່າມັນສ່ຽງອີ່ຫຼີ ມັນສ່ຽງ ຍັງບໍ່ເໝາະກັບການເຮັດພາລະກິດໃນຕອນນີ້ນະຄັບ. ກະເຫດຜົນທີ່ມາງຽບ ກະບໍ່ແມ່ນວ່າຕາມທີ່ຫຼາຍໆເພຈ ຫຼາຍໆຂ່າວໄປໂຈມຕີພາກລັດທາງການ ຫຼືແຜນພາລະກິດລັບອີ່ຫຍັງ ບໍ່ແມ່ນນະຄັບ. ແຄ່ເຮົາບໍ່ຢາກໃຫ້ເປັນຂ່າວ ເພາະວ່າທຸກຄົນເນີ້ຍມີຄວາມຄາດຫວັງ. ແມ່ນໆ. ທຸກຄົນມີຄວາມຄາດຫວັງ ຄາດຫວັງວ່າພວກເຮົາຈະຕ້ອງເຮັດພາລະກິດໃຫ້ຈົບ ແຕ່ເຮົາແຄ່ມອງເລື່ອງຂອງຂີດຈຳກັດ ບາງຢ່າງ ຄວາມເປັນຫົວໜ້າທີມເນີ້ຍກໍແບກຮັບຄວາມຫວັງ ແບກຮັບຄວາມກົດດັນ ແບກຮັບອີ່ຫຍັງຫຼາຍຕໍ່ຫຼາຍຢ່າງ. ເຮົາກໍເລີຍວ່າຢາກເຮັດອີ່ຫຍັງທີ່ມັນແບບໃຫ້ມັນສຳເລັດຜົນ ແລ້ວກໍເຮັດແບບງຽບໆນະ ຖ້າໄດ້ເຮັດນະ ໝາຍເຖິງຖ້າໄດ້ເຮັດ ມັນກໍໜ້າຈະເປັນພາບລັກທີ່ດີກວ່ານະຄັບ. ໂດຍທັງນີ້ທັງນັ້ນເນີ້ຍ ເຮົາກໍຍຶດຫຼັກຄວາມປອດໄພເປັນຫຼັກນະ ປະມານນີ້. ສ່ວນຫຼາຍກະເປັນຫ່ວງເລື່ອງສື່ໂຊຊຽວເນາະ ບາງເທື່ອເພິ່ນເອົາໄປຕີແຜ່ວົງກວ້າງ ໃນວົງກວ້າງນັ້ນມັນອາດຈະມີ 70-80% ໃນທາງທີ່ບໍ່ດີກະມີຫັ້ນນະ ເຮົາເປັນຫ່ວງເລື່ອງນັ້ນ ກະເລີຍຢາກໃຫ້ທຸກຄົນໄດ້ຍິນຈາກປາກອາຈານ ຫຼືວ່າເສບຂ່າວທີ່ແທ້ຈິງ ທີ່ມາທີ່ແທ້ຈິງເນາະ ເພາະບາງສິ່ງບາງຢ່າງກະບໍ່ໄດ້ເປັນໄປຕາມໃນສິ່ງທີ່ເຫັນນັ້ນກະມີເນາະ ເພາະວ່າທຸກມື້ນີ້ມັນ AI ມັນໄປໄກລະ ຢາກໃຫ້ທຸກຄົນ ໃຊ້ AI ເຈັນໄປ ແມ່ນລະ ແລ້ວກະໃສ່ຄວາມຄິດເຈົ້າຂອງໄປປະກອບ ແມ່ນ ແລ້ວກະວິເຄາະຂ່າວໄປທົ່ວ. ຢາກໃຫ້ທຸກຄົນເສບຂ່າວຢ່າງມີສະຕິເນາະ ແຕ່ວ່າທັງນີ້ທັງນັ້ນກະ ອິນເຕີກະໄດ້ຫາກັນມາຮູ້ອາຈານມາຕອນ 7 ໂມງຕອນແລງເນາະ ກະເລີຍຕ້ອນຮັບອາຈານແລ້ວກະໄດ້ນັດກັນມາ ມານີ້ກະຄືມາມັດແຂນ ມີມາມັດແຂນແດ່ ມາຕົງກັບບຸນບັ້ງໄຟແດ່ເນາະ ກະເລີຍຕາມອາຈານມານຳ ແລະ ຕາມພະອາຈານມາ ກະມາຖາມວ່າມາປະເມີນໜ້າງານບໍ່ ກະມີຢູ່ສ່ວນໜຶ່ງເນາະ ແຕ່ກະຍັງບໍ່ໄດ້ລົງມືປະຕິບັດຕາມບາງຂ່າວທີ່ເຂົາລົງສື່ໄປເນາະ ກະຊິປະມານນັ້ນເນາະ ຕາມທີ່ອາຈານເວົ້າມາເລີຍເນາະ. ຄັບ ແລ້ວກະຢ່າວ່າຍິ່ງເດີ FC ທັງຫຼາຍຄັບ ພະຍາຍາມທີ່ແບບວ່າມາພາລະກິດນີ້ກໍຄືຢາກງຽບໆໜ້ອຍໜຶ່ງນະຄັບ ແຕ່ວ່າກໍພາບມັນກໍຫຼຸດອອກໄປວ່າມາຢູ່ຫັ້ນຢູ່ນີ້ແດ່ນະຄັບ ແຕ່ກໍບໍ່ເປັນຫຍັງນະຄັບ ແຄ່ບໍ່ທັນໄດ້ກ້າທີ່ຈະສ້າງຄວາມຫວັງອັນເຕັມປ່ຽມໃຫ້ກັບທຸກຄົນ ແຕ່ເໜືອສິ່ງອື່ນໃດພວກເຮົາເນີ້ຍ ຄວາມຄາດຫວັງ ແລ້ວກະຄວາມສຳເລັດໃນພາລະກິດງານເນີ້ຍ ພວກເຮົາກໍຍັງມຸ່ງເປົ້າຢູ່ ຄັບ ຕັ້ງເປົ້າໝາຍຢູ່ທີ່ຈະເຮັດນະຄັບ. ແຕ່ທັງນີ້ທັງນັ້ນຄືມະຕິຈາກສ່ວນລວມພິຈາລະນາແລ້ວວ່າມັນບໍ່ປອດໄພ ແລ້ວກໍບໍ່ເໝາະຄວນທີ່ຈະເຮັດໃນຊ່ວງມໍລະສຸມນີ້ ຕາມທີ່ໄດ້ບອກຕັ້ງແຕ່ຕົ້ນນັ້ນລະນະຄັບ. ເພາະວ່າອາກາດກໍບໍ່ເປັນໃຈຫຼາຍຢ່າງເນາະ ພວກເຮົາບໍ່ສາມາດຫ້າມທຳມະຊາດໄດ້ເນາະ. ຄືຈັ່ງຊີ້ກໍຝົນຍັງຕົກຢູ່ນີ້ ຫາກະເຊົາ. ແມ່ນ ນັ້ນແຫຼະ ໂດຍສ່ວນລວມ ນັ່ງລົດມານີ້ 7 ຊົ່ວໂມງນະ ບໍ່ຂໍຍົນເພິ່ນເດ້. ນັ່ງລົດມາດ້ວຍຄວາມລຳບາກນະ ລຳບາກຢູ່ ແຕ່ກະຕັ້ງໃຈເພື່ອຢາກເຫັນໜ້າງານອີ່ຫຼີວ່າ ໜ້າງານມັນພ້ອມໃຊ້ບໍ່ ພ້ອມທີ່ຈະລົງມືບໍ່ ແລ້ວກະເໜືອສິ່ງອື່ນໃດກະມາລົມເລື່ອງພະນຳ ມາເວົ້າເລື່ອງພະນຳ ຕຽມການທີ່ຈະເອົາພະມາຖວາຍ ເຮັດທຸກຢ່າງໃຫ້ມັນຖືກຕ້ອງ. ໂດຍ ກະຊິປະມານນັ້ນແຫຼະອາຈານ ເຊື່ອວ່າຫຼາຍຄົນໄດ້ຍິນອາຈານວ່າແລ້ວກະຄືຊິເຂົ້າໃຈເນາະອາຈານ. ກະແມ່ນ ກະຢ່າຜິດຫວັງ ເພາະວ່າຄົນທີ່ຜິດຫວັງອີ່ຫຼີແລ້ວ ຄືພວກເຮົາທີ່ໃນການເຮັດພາລະກິດຢາກຈະໃຫ້ມັນສັກເຊັສເນາະ ໃຫ້ມັນລຽບຮ້ອຍທີ່ສຸດ ແລ້ວກະສຳເລັດຜົນທີ່ສຸດ ແຕ່ມັນກະໄປຕໍ່ບໍ່ໄດ້ເລື່ອງຂອງສະພາບການນັ້ນລະ. ແມ່ນ ພວກເຮົາກະມີຄວາມໃນໃຈຫຼາຍຄືກັນນະຄັບ ເປັນຫ່ວງ. ເມື່ອຄືນກໍໄດ້ໄປຄຸຍກັບພໍ່ກັບແມ່ຂອງ ແມ່ນໆ ຄອບຄົວຂອງອີກຜູ້ໜຶ່ງນຳ ກໍໄດ້ບອກເລື່ອງເຫດແລະຜົນ ບໍ່ໄດ້ປະ ບໍ່ໄດ້ຖິ້ມ ແມ່ນວ່າມີຈັງຫວະເວລາເຮົາກໍຟ້າວມາສ່ອງເບິ່ງ. ຄັນແມ່ນວ່າອີກຈັກຫ້າມື້ເຈັດມື້ ຄັນແມ່ນຝົນມັນນິ່ງອີກ ເປັນໄດ້ເຮັດໄດ້ ເຮົາກໍຊິເຂົ້າມາສ່ອງເບິ່ງອີກ ຈົນກວ່າຈະສາມາດດຳເນີນການໄດ້ໂດຍຄວາມຍິນຍອມຈາກພື້ນທີ່ນຳນະຄັບ. ກໍຕ້ອງເບິ່ງຈາກໝ່ອງຫັ້ນ ເພາະວ່າເພິ່ນກໍຕ້ອງພິຈາລະນາຕາມຄວາມປອດໄພ ຄວາມເໝາະສົມ ແມ່ນໆ ຂອງພາລະກິດເນາະ. ແມ່ນ ກະຊິປະມານນັ້ນແຫຼະອາຈານ. ໂດຍ ກະຂອບໃຈອາຈານເນາະ. ເດ້ ສະບາຍດີ ສະບາຍດີ. ໄປ ໂອ້ ໝອກຂຶ້ນບັກຫຼາຍເລີຍ. ເດ້ ອໍ ໝອກຝົນ. ມາເຖິງແລ້ວຈ້າ ກິນນ້ຳ ກິນນ້ຳ. ຫານອນ ມື້ນີ້ເຮົາຢູ່ກັບທ້າວພູຜານະຄັບ ຫຼືທ້າວມືດນະຄັບ. ຫຼາຍຄົນຄອມເມັນມາເປັນຫ່ວງ ແລ້ວກະຢາກຮູ້ຄວາມເຄື່ອນໄຫວຂອງທ້າວມືດ. ມື້ວານເຮົາມາງານສູ່ຂວັນໃຫ້ທ້າວບຸນເອເນາະ ກັບທ້າວອິງ. ທ້າວອິງນີ້ຄືໜຶ່ງໃນຫ້າ ທ້າວອີ ທ້າວອີ ໜຶ່ງໃນຫ້າຂອງຜູ້ທີ່ຕິດໃນຖ້ຳ. ເນີ້ຍ ຫຼາຍຄົນຫ່ວງວ່ານ້ອງເຂົາມີສະຕິບໍ່? ໂດຍລວມແລ້ວນ້ອງເຂົາມີສະຕິສຳປະຊັນຍະດີນະຄັບ ບໍ່ເປັນຄົນຟຸ້ງ ແຄ່ເປັນຄົນຊື່ ຊື່ຄັກ ຊື່ແບບວ່າລົດເຂົາ ທາງເນີ້ຍມັນເປັນທາງໂຄ້ງ ມັນຍັງຊື່ເອົາ ບັງເອີນໜ້າ ໄປຂີ່ລົດລົ້ມລ່າສຸດ ແຮງມັນເນີ້ຍ. ເອົາ ຝາກຫຍັງເຖິງ FC ວ່າເຂົາເຈົ້າເປັນຫ່ວງ? ບໍ່ເປັນຫຍັງເດີ ຍັງມີສະຕິຢູ່ ແຕ່ວ່າຈື່ໄດ້ໝົດເນາະ ພຽງແຕ່ວ່າດຽວນີ້ມັນມີເລື່ອງຄິດຫຼາຍ ມັນເວົ້າບໍ່ອອກ ບາງມື້ມັນກະຢູ່ຜູ້ດຽວມັນກະຄິດອອກ ຄິດໄດ້ໝົດ ຄັນຢູ່ຫຼາຍຄົນນີ້ຄິດບໍ່ທັນ. ເອົາ ມັນຄືຄົນເວົ້ານີ້ ເວົ້າໃສ່ເຮົາຊິ ມັນເຂົ້າຫຼາຍຄົນເວົ້າຊິ ມັນຈື່ບໍ່ໄດ້ອະ. ກະຢາກໃຫ້ຫຼາຍຄົນໃຫ້ກຳລັງໃຈນ້ອງມັນຫຼາຍກວ່າເນາະ ບໍ່ຕ້ອງໄປເວົ້າວ່າ ໂອ້ ມັນສະຕິບໍ່ດີບໍ່ ຂໍອະນຸຍາດໜ້ອຍເນາະ ໄປເວົ້າເຂົ້າໃຈນ້ອງມັນວ່າສະຕິບໍ່ດີ ຫຼືວ່າມັນໃຊ້ຊີວິດປະໝາດເນາະ. ພຽງແຕ່ວ່າກະນ້ອງມັນເປັນຄົນຊື່ອີ່ຫຼີເນາະ ຕ່າງແຕ່ວ່າສະຕິທຸກຢ່າງດີເບິດເນາະ ເຮັດກິນກະແຊບເນາະ ແລ້ວກະໂດຍລວມແລ້ວກະຄືບຸກຄະລິກ ຄາແຣັກເຕີຂອງນ້ອງມັນເນາະ ເປັນແບບນີ້ຊື່ໆເນາະ ແຕ່ທີ່ຈິງກະທຸກຢ່າງກະດີເບິດທຸກຢ່າງເນາະ ເລື່ອງສະຕິ ເນາະ. ມື້ວານເຮົາມາຮອດນີ້ ເວົ້າເລື່ອງກິນ ເພາະວ່າເຂົ້າຕົ້ມໜໍ່ໄມ້ ໜໍ່ໄມ້ລັນຫວາ? ໜໍ່ລັນ ໜໍ່ ລັນ ໜໍ່ລັນ ໜໍ່ລັນ ໜໍ່ລັນ. ຍາມມື້ຄືນເດິກໆ ຕີ 1 ຕີ 2 ກໍຍັງຕົ້ມໜໍ່ໄມ້ມາໃຫ້ກິນອີກ. ມື້ເຊົ້າຫໍ່ເຂົ້າມາອີກ ເຂົ້າໄຮ່ເດ້ ເຂົ້າໄຮ່ ຫໍ່ບັກໃຫຍ່ເລີຍ ສະໄຕລ໌ເຂົາລະ ເພາະວ່າຕິບເຂົ້າເສຍ ບໍ່ໄດ້ໄປຫໍ່ໃສ່ຖົງພລາສຕິກ. ເອີຍ ເຫື່ອຫານເຫື່ອປາກ. ເອົາ ເຂົາເຈົ້າກໍເປັນຫ່ວງວ່າສະຕິສຳປະຊັນຍະຄົບບໍ່ ຄົບ. ຊິເຕືອນຢ່າງໜຶ່ງວ່າ ຄົນເຮົາເນີ້ຍ ໃນສັງຄົມຄົນເນີ້ຍ ມັນເປັນໂລກກະທຳແປດ ເຂົ້າໃຈປະ? ມັນມີທັງຄົນຮັກ ມີທັງຄົນຊັງ ເຂົ້າໃຈຄຳວ່າໂລກະທຳແປດ ຂອງມັນຄູ່ກັນ ມີຍົກຍ້ອງ ມີສັນລະເສີນ ກໍມີນິນທາ ສິ່ງເຫຼົ່ານີ້ມັນເປັນຂອງຄູ່ກັນ. ດັ່ງນັ້ນ ໃຈເນີ້ຍຕ້ອງວາງໄວ້ ວາງໃຈເຈົ້າຂອງ ອຸເບກຂາ ວາງເສີຍ ຢ່າຄິດຫຼາຍ. ຄັນຊິຄິດຫຼາຍ ຄິດແຕ່ສິ່ງທີ່ມັນດີໆ ແລ້ວກໍໃຊ້ຊີວິດນີ້ໃຫ້ມັນມີສະຕິ ບໍ່ປະໝາດ ເຫັນບໍ່ ບໍ່ປະໝາດ ບໍ່ປະໝາດ. ມັນຄືເຫັນມັນຂີ່ລົດແລ້ວ ມັນໃຊ້ຊີວິດຄືໝີແພນດ້າ ຂຶ້ນໄປຍອດແລ້ວກໍໂດດລົງມາ ຄືຈັ່ງບໍ່ຢ້ານຕາຍນີ້. ກະຊິວ່າຈັ່ງໃດລະ ປັບປຸງເຈົ້າຂອງໃໝ່ ເພາະວ່າພີ່ນ້ອງປ້ອງປາຍເຂົາເຈົ້າກໍເປັນຫ່ວງ. ນັ້ນແຫຼະ ໂດຍລວມແລ້ວເພິ່ນເປັນຫ່ວງເນາະ ເພິ່ນເປັນຫ່ວງເດີ ເພິ່ນເປັນຫ່ວງ. ເຂົ້າໃຈວ່າ ຫຍັບເຂົ້າມາ ສຽງບໍ່ໄດ້ຍິນສຽງລົດ. ບໍ່ແມ່ນແຕ່ວ່າປະເທດລາວ ຕ່າງປະເທດ ວ່າທົ່ວໂລກເປັນຫ່ວງເຮົາ. ເຮົາໃຊ້ຊີວິດເຮົາກໍມີສະຕິ ເຮັດຫຍັງເຮົາກໍຄິດຮອດແຕ່ພະທຳຫັ້ນ ພະທຳເຮົາບໍ່ໄດ້ຄິດ ປ່ອຍວາງ. ເຫັນບໍ່ ເຫັນໄໝ ຂະໜາດວ່າຄິດຮອດເລື່ອງທຳມະ ແລ້ວກໍກ້າທີ່ຈະໄຟກັບອະທຳ. ແຕ່ກີ້ນ້ອງບໍ່ເຄີຍເຂົ້າວັດເລີຍ. ບໍ່ນັບຖືສາສະໜາ ຄຣິສຕຽນ. ສາສະໜາໃດກໍດີໝົດນະ ເພາະວ່າສອນໃຫ້ຄົນເປັນຄົນດີ. ດີແລ້ວໄປ ດີຍັງ? ດີ. ດີແລ້ວ. ແລ້ວຕອນນີ້ເຂົ້າວັດລະ? ເຂົ້າວັດແລ້ວ. ເຂົ້າກໍຍັງແບບອາຍແດ່. ອາຍຫຍັງ? ມັນຄົນບໍ່ເຄີຍເຂົ້າ ຫາກໍຫຼັງຈາກຮຽນຕິດຖ້ຳມາ ແລ້ວກໍລົງວຽງ ຫາກໍເຂົ້າວັດເທື່ອທຳອິດ. ແລ້ວຕອນເຂົ້າຖ້ຳແລກໆ ບໍ່ອາຍຖ້ຳບໍ່? ມັນບໍ່ຮູ້ສຶກຫຍັງອະ. ກໍໃຫ້ ນັ້ນລະ ຄຳວ່າບໍ່ຮູ້ສຶກຫຍັງ ຄືວາງເສີຍ ແມ່ນ ເບກຂາໃຫ້ມັນເປັນ ສະບາຍໆ. ນັ້ນແຫຼະ ໂດຍລວມແລ້ວກໍປະມານນັ້ນແຫຼະ. ຄົນທາງບ້ານເຂົາຄິດຫຍັງກໍຢ່າ ຮູ້ຕົວເຮົາດີ ເຮົາເຮັດຫຍັງ ຮູ້ເບິດ. ເລື່ອງເຮົາເປັນຄົນນັກປາກ ຄັນເຮົາປາກ ເຮົາປາກຫຼາຍ ຄັນເຮົາປາກ ເຮົາປາກເລື້ອຍໆ. ທຳມະຊາດສ້າງມານີ້ ໃຫ້ມີຫູສອງຫູ ເພື່ອໃຫ້ຟັງຫຼາຍໆ, ມີຕາສອງຕາ ໃຫ້ເບິ່ງຫຼາຍໆ, ມີປາກປາກດຽວ ໃຫ້ເວົ້າໜ້ອຍໆ. ໃຫ້ເວົ້າໜ້ອຍໆ, ອັນໃດຄວນເວົ້າກໍຈັ່ງເວົ້າ ເຂົ້າໃຈບໍ່? ແລ້ວກໍຊີວິດທີ່ໄດ້ມາໃໝ່ນີ້ ເບິ່ງພີ່ນ້ອງກູ້ໄພມາ ຜູ້ຊ່ຽວຊານມາ ຜູ້ເປັນມິໂກະເຂົ້າໄປຊ່ອຍຄົ້ນຫາຈົນພໍ້ ໃຊ້ຊີວິດໃຫ້ຄົນອິດສານະ. ອິດສາໃນທີ່ນີ້ຄືເຮັດໃນສິ່ງທີ່ມັນດີ ໃຫ້ມັນງົດງາມໃນຊີວິດນະ. ແລ້ວກໍນີ້ນະ ນີ້ເຫັນບໍ່ ມັນຊື່ ຍ້ອນວ່າທາງໂຄ້ງມັນກໍບໍ່ໂຄ້ງ ແຕ່ມັນເລີຍໄປເລີຍ ມັນຊື່ໄປເລີຍ ຕົງດີໆ ເປັນຈັ່ງໃດ? ທາງຂີ້ຕົມ ທາງຂີ້ຕົມ. ຄິດວ່າແມ່ນທາງຍ່າງ ແມ່ນເມືອງຫີນເຫີບ ມັນເປັນຄຸ້ມແດ່ ເປັນທາງຍ່າງແດ່ນະ ແລ້ວຝົນຕົກ ແລ່ນໄວແດ່. ເອົາ ບອກ FC ດູ ເຮັດຈັ່ງໃດບາດນີ້ ບໍ່ຕ້ອງຫ່ວງບາດນີ້ວ່າ. ຂອບໃຈທາງພໍ່ແມ່ປະຊາຊົນ ທາງການນຳທົ່ວປະເທດ ຕ່າງປະເທດ ໃນປະເທດ ທົ່ວໂລກຫັ້ນແຫຼະ ຂອບໃຈທີ່ເປັນຫ່ວງ. ຕອນນີ້ບໍ່ເປັນຫຍັງແລ້ວ ຈື່ໝົດທຸກຢ່າງ ສະຕິເຕັມຮ້ອຍ ຂອບໃຈເດີທີ່ເປັນຫ່ວງ ພາເກີດໃໝ່ ຂອບໃຈເດີ. ເອົາເບິ່ງ ອັນສຸດທ້າຍ ໄປສັກຍັນ ບໍ່ໄດ້ບອກວ່າ ອັນຍັນໂຕນັ້ນເນີ້ຍ ເຮົາຂຽນໃສ່ເສື້ອໃຫ້ ແມ່ນບໍ່? ໂຕທີສອງ ແມ່ນບໍ່? ເສື້ອກາດສີຂາວ. ຄິດຈັ່ງໃດຄືໄປສັກ? ມັນບໍ່ຮູ້ອະ ມັນຄືວ່າຢາກສັກ ຢາກສັກ ຢາກສັກ ຢາກນີ້ ຄຳວ່າຢາກນີ້ ຢາກແບບໃດ? ເພາະຫຍັງຄືຢາກສັກ? ຄິດວ່າຄືຕາມກະແສຂ່າວເພິ່ນ ຢ້ານເຂົາຊິເຮັດເຄື່ອງໃສ່. ອໍ ຢ້ານເຂົາເຮັດເຄື່ອງໃສ່ ກັນເຄື່ອງ ກັນເຄື່ອງ ກັນຂອງ. ເຮົາກໍສັກພໍເປັນຄະຕິເຕືອນໃຈ. ໄຫນ ເອົາໂຊດູ ໂຊດູ ບໍ່ທັນໄດ້ເຫັນຢູ່ນີ້ ໄປ ບໍ່ທັນໄດ້ເຫັນຢູ່. ຕາຍກັບຫຼານມັນຂຶ້ນໄປເທິງຖ້ຳແລ້ວ ນ້ຳແຫ້ງເບິດ. ອ່ະ ເປີດແລ້ວຄັບ. ເອົາ ເບິ່ງເດີ ໂອ້ ຄລິບມັນບໍ່ຕໍ່ເນື່ອງ ເບິ່ງ ມັນໃສ່ຮອດລາຍເຊັນມັນເຫາະ ເຫັນບໍ່ນີ້ ຊູມເຂົ້າມາໃກ້ໆ. ເອົາ ຈິງໆແລ້ວກໍບໍ່ຢາກໃຫ້ສັກດອກ ມັນຮົກຮ່າງກາຍ ໃນໂຕເຮົາບໍ່ມີຮອຍສັກເລີຍເດ້. ເຮົາກໍຮູ້ວ່າມັນເຈັບ. ໂອ້ຍ ມັນເຂົ້າອິນເຕີນີ້ຫວາ. ອັນນີ້ບໍ່ໄດ້ໃສ່ ໃສ່ບ່າແຂນນະ ໃສ່ບ່າແຂນໃສ່ຫຍັງນະ. ໃສ່ ລອງຍົກບ່າແຂນຂຶ້ນເບິ່ງດູ. ໂຕນີ້ນະ. ໃສ່ ເອົາບ່າທາງດຽວ ບ່າໂຕນີ້. ເອົາ ປົກກະຕິແລ້ວກໍບໍ່ຢາກໃຫ້ສັກ ຂອງດີໃຫ້ມັນດີຢູ່ໃນໂຕ ໃນໃຈ ເຂົ້າໃຈບໍ່? ແຕ່ວ່າສັກແລ້ວໃຫ້ຮັກສາເດ້ບາດນີ້. ແຕ່ອັນນີ້ໃນຄວາມຄິດນ້ອງມັນກໍຄືວ່າຢາກປົກປ້ອງຕົວເອງ ມັນກໍເລີຍສັກໄວ້ເນາະ. ແຕ່ວ່າສ່ວນໂດຍລວມແລ້ວ ການສັກກໍຄືເປັນສິລະປະຢູ່ຢ່າງໜຶ່ງເນາະ ຫາທີ່ເພິ່ງທາງຈິດໃຈ. ອັນນີ້ບໍ່ ແຕ່ວ່າຄັນຫຼີກລ່ຽງໄດ້ ອິນເຕີແນະນຳວ່າໃຫ້ຫຼີກລ່ຽງເລີຍເນາະ ເລື່ອງການສັກລາຍ. ເອົາ ລ່າສຸດເພິ່ງໄປລົງມາແມ່ນບໍ່? ເພິ່ງໄປລົງສີມາ. ເພາະຫຍັງນະຄັບ ສັກລາຍນີ້ບໍ່ໄດ້ບູລີນະຄັບ ເພາະທຸກຄົນມີຄຸນຄ່າໃນຊີວິດຂອງເຈົ້າຂອງ. ອັນນີ້ ນະໂມພຸດທາຍະ ນະມະພະທຳມະພະທະນະ ພະທະນະມະ ພະທະນະມະ ນະມະອາອຸ ນີ້ລົງໃສ່ນະ. ອັນນີ້ເດ້ ອັນນີ້ແມ່ນຫຍັງນີ້? ອັນນີ້ລາຍເຊັນອາຈານ ດີເມກ ກາລະສິນ. ເອົາ ອອ່າງ ອອ່າງຄືເປັນຈັ່ງຊັ້ນວະ? ອາຈານເດ້ ເຈົ້າ ເປັນຕຸ້ມຜີ. ອໍ ສັກບັນນີ້ຕຸ້ມ ສ້າງບໍ່ເບິ່ງ ສັກເລີຍຕຸ້ມ. ເອົາ ຮັກສາໄວ້ໃຫ້ດີ ລຳລຶກເຖິງຄຸນພະພຸດ ຄຸນພະທຳ ຄຸນພະສົງ ເໜືອສິ່ງອື່ນໃດຄືຄຸນພໍ່ຄຸນແມ່ ແລ້ວກະຄຸນງາມຄວາມດີກະເຮັດຕໍ່ໄປເດີ. ເອົາ ຂອບຄຸນພີ່ນ້ອງປ້ອງປາຍແມ່ນບໍ່? ຫັນໜ້າມາ. ແຕ່ວ່າ ຢາກໂຊຄວາມດີ ແຕ່ວ່າຢ້ຳເນາະ ເພິ່ນເຮັດກິນແຊບຫຼາຍເດີ ນ້ອງມັນຂໍໄດ້ເຫັນໜ້າ ມັນເຮັດກິນມາໃຫ້ຕະຫຼອດເລີຍເນາະ ຍອມຮັບ ຍອມຮັບເນາະ ແລ້ວເຮັດກິນແຊບອີກ ເນາະ. ດຽວຝາກຫຍັງໃຫ້ນ້ອງວະ? ກະບໍ່ມີຫຍັງ ເປັນຫ່ວງເທົ່ານັ້ນແຫຼະ. ແລ້ວກະມໍໄຊກະເຮັດໄຟໃຫ້ມັນດີໆ ມັນໄຟແຕກຫຼຸບຢູ່. ຢາງຮົ່ວແຫຼະ ກິນ ມັນຂາດ ຂາດ ມັນກະສາຍມັນຂາດ ມື້ເລີຍ. ໂອ້ຍ ຊີວິດນີ້ເນາະ. ເອົາ ຮູ້ວ່າໄປ ບາຍບາຍ. ບໍ່ເປັນຫຍັງເດີພີ່ນ້ອງ ເຕັມຮ້ອຍແລ້ວ.